ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວຄືເກົ່າ. ມື້ນີ້ຕື່ນແຕ່ເຊົ້າພີ່ນ້ອງ ເພາະວ່າເຂົາເຈົ້າຊິມາຕັ້ງເຮືອນໃຫ້ເອື້ອຍເນາະ. ເອື້ອຍອັນ ເພິ່ນເຮັດງານຢູ່ກຸງເທບ ເພິ່ນສົ່ງເງິນມາໃຫ້ແມ່ເຮັດເຮືອນໃຫ້ເນາະ. ແມ່ຂອງອັນນາງເກີດຫັ້ນແຫຼະ ແມ່ຂອງນາງເກີດທີ່ເພິ່ນມາຫວ່າງຫັ້ນນະ ເພິ່ນຊື້ຂາກ້ອງໃຫ້ສາວເອິນນະ. ພາໄປເບິ່ງກັນເລີຍ. ມື້ນີ້ເປັນມື້ງາມຍາມດີເນາະພີ່ນ້ອງ ໄປຕັ້ງເສົາເຮັດເຮືອນເອື້ອຍ ແມ່ຂອງນາງເກີດ. ແຕ່ເພິ່ນອັນມາມື້ນັ້ນ ແລ້ວເພິ່ນຊື້ຂາກ້ອງສາວເອິນ ເອື້ອຍຂອງສາວເອິນເນາະ. ແຕ່ວ່າມື້ນີ້ນະ ເປັນມື້ຕັ້ງເສົາເຮືອນເພິ່ນເດ້. ວ່າອັນເພິ່ນໄປຫາເງິນຢູ່ຝັ່ງໄທເນາະ ໄປຫາເງິນຢູ່ໄທ ເພິ່ນເຮັດເຮືອນ ເພິ່ນກໍຢາກໄດ້ເຮືອນເນາະ ເພິ່ນກຳລັງອັນເລີ່ມຕັ້ງເສົາ ກຳລັງຊິຕັ້ງເສົາ 12 ຕົ້ນ ເສົາ 12 ຕົ້ນ. ເຮັດເຮືອນຊຸມື້ນີ້ເຂົາກໍເຮັດຊົງໂມເດີນນັ້ນແຫຼະເນາະພີ່ນ້ອງ. ທາງນີ້ອີ່ແມ່ເພິ່ນກໍກຳລັງປົງຜ້າຫວາຍພີ່ນ້ອງ ຍ້າຍຈາກແມ່ທໍລະນີເນາະ. ແມ່ເອົາເງິນມາລົງໃນຂຸມເນາະ ແຕ່ລະຂຸມ ຂຸມທີ່ຕັ້ງເສົາເນາະພີ່ນ້ອງ. ນີ້ຄືເປັນອັນປະເພນີທາງຝັ່ງລາວເນາະ ກ່ອນຊິເຮັດເຮືອນຕັ້ງເຮືອນ. ໜາວໆ ພີ່ນ້ອງ ຕື່ນເຊົ້າມາມື້ນີ້ກໍໄດ້. ວາງໃສ່ໃຫ້ເບິດທຸກຂຸມ ເອົາເງິນປາດລົງໃສ່ ຂຸມຄູ່ເສົາຫັ້ນແຫຼະ. ອັນນີ້ກໍຊິເປັນອັນ ແບບວ່າມັດໃສ່ຕົ້ນເສົາເດ້ທຸກຄົນ ຍອດກ້ວຍ ແລ້ວກໍໃບອັນອ້ອຍເນາະ ແລ້ວກໍໃບຄູນ ຖ່າຍຮູບຢູ່ກັນຖ່າຍ. ມີເງິນມີຄຳ ໂຍນໃສ່. ໃສ່ເບິດຄູ່ຂຸມແລ້ວບໍ່? ຄູ່ຂຸມແລ້ວ ແຕ່ວ່າ ຄູ່ແລ້ວ ແຕ່ວ່າເຮັດຈັ່ງໃດ? ຂຸມນັ້ນເດ້ ກູເອົາໃສ່ແລ້ວບໍ່ ຂຸມນັ້ນ? ຮະ ເຫັນຫຼືບໍ່? ຂຸມນີ້ເດ້. ຮະ ໃສ່ແລ້ວ ມາແມ່ ເຮັດສອງມັດ ສອງຕົ້ນເນາະ. ມີກົກເສົາກາງກັບກົກເສົາຕົວໃດກ່ອນແມ່? ກົກເສົາໜ້າບໍ? ກໍຊິໄດ້ເຮືອນງາມລະບໍ? ແມ່ໄປຫາເງິນເດີ ຫາເງິນມາເຮັດເຮືອນໃຫ້ເກີດ. ອັນນີ້ຊິເປັນຫີນກັບຊາຍເນາະ ຫີນໜຶ່ງລົດ ຊາຍໜຶ່ງລົດ ຖອກລວມກັນເລີຍ ໃກ້ໆກັນ ເພາະວ່າຕຽມຊິເຮັດເຮືອນນີ້ ເຮົາກໍຕ້ອງມີຫີນມີຊາຍເນາະ ເພາະວ່າຫີນຊາຍມາປະສົມເຮັດເປັນປູນເນາະ ແລ້ວກໍມີປູນນຳ ມີສາມຢ່າງນີ້. ທີ່ເຮັດໄມ້ຄ້ຳໄວ້ຄືແນວນີ້ກໍຄືແບບວ່າຊ່າງເພິ່ນວ່າ ອັນເຮັດໄວ້ຄຶ່ງຫຼັກອັນຕົ້ນເສົາເນາະ ເພິ່ນຢ້ານຕົ້ນເສົາລົ້ມເດ້. ຕອນນີ້ກໍຊ່າງເພິ່ນກໍມາຮອດແລ້ວ ຍັງຖ້າຊ່າງເນາະ. ບັດນີ້ຊ່າງເພິ່ນມາແລ້ວ ເພິ່ນນອນນາເນາະ ເພິ່ນກຳລັງຂຶ້ນມາ ຕ້ອງຖ້າຊ່າງມາກ່ອນເນາະ ຈັ່ງຊິອັນນັ້ນ ມັດຕົ້ນເສົາໄດ້. ເພິ່ນຜູ້ເປັນຊ່າງເພິ່ນຈັ່ງຮູ້ວ່າທັງຫົວທັງຫາງ. ນີ້ຕອນນີ້ອີ່ແມ່ເພິ່ນກໍມັດແລ້ວພີ່ນ້ອງ ມັດ ໃສ່ຕົ້ນເສົາ. ມັດຕົ້ນທີສອງນະພີ່ນ້ອງ. ເປັນຫຍັງ ລຸກມາແຕ່ເຊົ້າ ວ່າເຮົາເຮັດອັນຍົກເສົານີ້ ເຮົາຕ້ອງເຮັດແຕ່ເຊົ້າເນາະ. ເລືອກເອົາໂລດເພິ່ນວ່າ ແລ້ວເພິ່ນຈັ່ງຊິຍົກລົງໃຫ້ນຳຫຼັງ. ກົກເສົາກາງ ແລ້ວກໍກົກເສົາເທິງຫົວນອນ. ເອື້ອຍເພິ່ນຊິເຮັດເຮືອນເສົາ 12 ຕົ້ນເນາະພີ່ນ້ອງ. ຕອນນີ້ເຂົາເຈົ້າເພິ່ນກໍກຳລັງຊິຍົກຕັ້ງເສົາ. ນີ້ເພິ່ນຍົກຂຶ້ນແລ້ວທຸກຄົນ ເສົາທີ່ແມ່ມັດອັນຍອດກ້ວຍ ຍອດອັນອ້ອຍເນາະ ເປັນກົກເສົາກາງ ຍົກຂຶ້ນກ່ອນ. ບໍ່ແມ່ນ ມັນຕ້ອງປີກ່ອນ ນຶກວ່າກົກເສົາກາງຊັ້ນ. ສະເອີນກໍບໍ່ກ້າເຂົ້າໄປໃກ້ນະພີ່ນ້ອງ ຢ້ານ. ຕອນນີ້ຊ່າງເພິ່ນກະຕອກຍຶດໄວ້ເນາະ ຍຶດອັນກົກເສົາໄວ້ ເພາະບໍ່ໃຫ້ເພິ່ນລົ້ມ. ຕອນນີ້ຊ່າງເພິ່ນກະມັດອັນກົກເສົາຍຶດໄວ້ກັບໄມ້ທີ່ເຮັດໄວ້ຢູ່ນີ້ເນາະ ຢ້ານລົ້ມເດ້ ເພິ່ນຕອກເຫຼັກກະປູໃສ່ນຳ ແລ້ວກະມັດນຳເນາະ. ອັນກະຊິມາເອົາເສົາໂຕນີ້ລົງ ເອົາລົງເບິດຄູ່ເສົາຄູ່ຕົ້ນເນາະ ເພາະວ່າມີ 12 ຕົ້ນ. ເປັນຕາຢ້ານພີ່ນ້ອງ. ນີ້ເອົາເສົາທີສອງລົງແລ້ວ. ກໍຊິຕອກເຫຼັກກະປູໄວ້ສອງດ້ານ ແລ້ວກໍຈັ່ງຊິມັດເຊືອກຍຶດກົກເສົາໄວ້ເນາະ. ຍົກເປັນເສົາທີສາມເນາະພີ່ນ້ອງ. ບໍ່ກ້າຖ່າຍໃກ້ຈ້າ ຢ້ານເສົາລົ້ມ. ເອົາຕັ້ງໄປທາງນັ້ນກ່ອນເນາະ ທາງມາໜ້າບ້ານ ຕັ້ງໄປທາງຫຼັງບ້ານກ່ອນ. ວທີສາມແລ້ວພີ່ນ້ອງ. ອີ່ແມ່ລະປູກຜັກໃສ່ໜ້ອຍໜຶ່ງ ມີຜັກຫອມບົວ ຜັກກາດ ບໍ່ໄດ້ຫຍັງ ກໍໄດ້ເບິ່ງໄກ່. ເສົາທີສາມກະລົງແລ້ວເປັນທີ່ຮຽບຮ້ອຍເນາະ. ເອົາລົງເປັນເສົາທີສີ່ເນາະພີ່ນ້ອງ. ຕອນນີ້ກໍເດີນທາງມາຮອດເສົາທີຫ້າເນາະ ຕ້ອງໄດ້ຫ້າເສົາຫ້າຕົ້ນ. ອັນນີ້ເສົາທີຫົກ ເປັນເສົາກາງທີ່ອີ່ແມ່ມັດອັນຍອດກ້ວຍ ຍອດອັນອ້ອຍ ຍອດອັນ ຍອດຄູນນຳເນາະ ແລ້ວກໍຍອດອັນຍໍເນາະ ໃບຄູນໃບຍໍນະ ເອີ້ນກໍເວົ້າບໍ່ເປັນ. ໂອ້ ລົດໃຜມາແລ້ວ. ຕະຫຼາດນ້ອຍເພິ່ນກໍມາແວ່ ເພິ່ນມາແວ່ ນາງເກີດເອົາອັນເຂົ້າຜັດຖົງໜຶ່ງ ບໍ່ແມ່ນ ເຂົ້າຜັດອັນຈານໜຶ່ງ. ເພິ່ນຖອຍຫຍັບມາບັດນີ້ ແລ້ວກໍຊິຍໍກົກເສົາກາງ ໂຕອີ່ແມ່ມັດກັນ ໂຕຍອດກ້ວຍ ຍອດອ້ອຍ ໃບຄູນ ໃບຍໍເນາະ. ຍໍຂຶ້ນແລ້ວ ໂຕມັດກ່ອນນະ ຍໍ ຍົກກ່ອນເນາະ ໂຕອີ່ແມ່ມັດກ່ອນ. ອັນນີ້ຊິເປັນກົກເສົາກາງ ມັດໃສ່ສອງຕົ້ນ ກົກເສົາກາງກັບກົກເສົາເທິງຫົວມັນນອນຫຍັງແບບ ຍິນຊ່າງເພິ່ນວ່າ. ເຮັດນຳຕົ້ນເສົາຄືອັນນີ້ກໍສ່ຽງເນາະພີ່ນ້ອງ ແຕ່ວ່າເຮົາຍົກມັນກໍຢ້ານເດ້. ແລ້ວ ເສົາກາງລົງແລ້ວ. ໃກ້ຊິແລ້ວແລ້ວທຸກຄົນ ກຳລັງໄດ້ອັນເສົາທີເກົ້າເນາະ ຍັງອີກສາມເສົາບັດ ຍັງອີກສາມເສົາກໍແລ້ວ. ເຈົ້າຖອຍອອກມາອີກເນາະ ເພາະວ່າເປັນເສົາເລີ່ມທາງໜ້າບ້ານ ແລ້ວມັນກໍລົດມັນຍັບໆ ຈັ່ງອວຍງ່າຍ ອວຍເສົາໄປງ່າຍເນາະ. ແຕ່ວ່າອັນລະດັບນັ້ນມັນເຈາະເກີນໄປ ຖອຍລົງມາ. ເດັກນ້ອຍກຳລັງໄປໂຮງຮຽນ ມັນເປັນມື້ວັນສຸກເນາະ ໄປເປັນມື້ສຸດທ້າຍ ແຕ່ວ່າເສົາອາທິດກໍໄດ້ພັກ. ຕອນເຊັນກັບພໍ່ແມ່ເພິ່ນກໍມາຢືນເບິ່ງ. ອັນນີ້ຊິເປັນຂາຍຶດລົດເນາະ ລົດມັນໄຫຼ ແບບເປັນວິດຂຶ້ນໃຫ້ລົດມັນສູງຂຶ້ນ. ຂວາງທາງນະ ຖ່າຍພັງນີ້ບັດນີ້. ຮືອນ. ເປັນຄັ້ງແລກທີ່ໄດ້ເຫັນເຂົາເຈົ້າຍົກເສົາຊິຕັ້ງເຮືອນເນາະ. ເສົາທີ 11 ລົງແລ້ວ. ເອີຍ ບໍ່ແມ່ນ ເສົາທີ 10 ເນາະ ເພາະວ່າເພິ່ນເອົາລົງກ່ອນສອງເສົາລະ. ເດັກນ້ອຍຈັບກຸ່ມກັນຊິໄປໂຮງຮຽນເນາະ. ຄິດຮອດສະໄໝແຕ່ກີ້ເນາະ ໄປໂຮງຮຽນກໍຖ້າກັນຄືນັ້ນນີ້ລະ ໄປນຳກັນຫຼາຍໆຄົນຈັ່ງມ່ວນເນາະພີ່ນ້ອງ. ມີແຕ່ຜູ້ໄດ້ລົດຖີບໄຟຟ້າເນາະ ເດັກນ້ອຍບ້ານເຮົານີ້ແຫຼະ. ເພາະວ່າອັນນີ້ນະ ຊິເປັນຮ້ານຂາຍຂະໜົມ ອັນນີ້ຂອງແມ່ສາວປີ້ເນາະ ເປັນທັງເຮືອນ ແລ້ວກໍເປັນທັງຮ້ານຂາຍຂະໜົມເນາະ. ເດັກນ້ອຍກໍເລີຍມາຊື້ຂະໜົມກ່ອນຊິໄປໂຮງຮຽນ. ເສົາທີ 11 ຂຶ້ນແລ້ວ. ພາກັນໄປແລ້ວທຸກຄົນ ນຳຫຼັງກັນໄປ. ຈັກເພິ່ນມາແຕ່ບ້ານໃດເນາະ ຄືວ່າຄົນສົ່ງເສົານີ້ນະ ບ້ານໃໝ່ບໍ ຄືວ່າໄດ້ຍິນແວ່ວໆວ່າບ້ານໃໝ່ນີ້ແຫຼະ ຄົນບ້ານໃໝ່ ບ້ານໃໝ່ໃກ້ກັບບ້ານນ້ອງເມັກ ໃກ້ກັບບ້ານນ້ອງເມັກ. ລົດທາງສ້າງ ສຽງເຕັ້ນໆໆ. ຕົວນີ້ກໍເປັນເສົາສຸດທ້າຍເນາະ ເສົາທີ 12 ຮອດ 12 ຕົ້ນແລ້ວ. ເສົາທີ 12 ລົງແລ້ວຮຽບຮ້ອຍເນາະ ລົງແລ້ວກໍມັດຄູ່ຕົ້ນເນາະ ມັດຍຶດໃສ່ກັບໄມ້ໄຜ່ທີ່ເຮັດເນື້ອໄວ້ຢ່າງນີ້ລະ ເພາະວ່າຊ່າງເພິ່ນຢ້ານເສົາລົ້ມເນາະ ເພິ່ນກໍເຮັດຄຶງໄວ້ ແລ້ວກໍມັດໄວ້. ຊ່າງກະຄົນທີ່ເຮັດວັດນີ້ແຫຼະເນາະ ບ່າວສົນກັບອັນພໍ່ບີ. ຄົບທຸກຕົ້ນແລ້ວ 12 ຕົ້ນ. ແລ້ວລະທຸກຄົນ ຄົບ 12 ຕົ້ນແລ້ວ ເພິ່ນກະມ້ຽນລົດມ້ຽນຫຍັງ ເພິ່ນຊິເມືອເນາະ ມາແຕ່ບ້ານໃໝ່ ເມືອງສອງຄອນນີ້ແຫຼະ ເມືອງດຽວກັນ ແຕ່ວ່າເພິ່ນຢູ່ທາງໃກ້ກັບບ້ານນ້ອງເມັກເນາະ. ເພິ່ນຈົດຫຍັງໄວ້. 14,300. ເປັນຄ່າເສົາເນາະ ເສົາມັນຖືກຕົ້ນລະເທົ່າໃດແມ່? 14,300. ທັງເບິດນະ ທັງເບິດ 12 ຕົ້ນ ຕົກຢູ່ 14,000 ເນາະ ແຕ່ວ່າເສົານະ ເສົາລະ 500 ບໍ່ແມ່? ຮະ? ແມ່ນບໍ່? ເສົາເທົ່າໃດ? ພັນກວ່າ. ເອີ ເສົາພັນກວ່າ ເສົາລະພັນກວ່າເນາະ ພັນເທົ່າໃດລະ ພັນປາຍ. ຫຼັງຈາກທີ່ເບິ່ງເຂົາເອົາເສົາລົງແລ້ວເນາະ ບັດນີ້ກໍຊິມາປ່ອຍງົວພີ່ນ້ອງ ເພາະວ່າຍາມນີ້ເປັນຍາມປ່ອຍງົວເນາະ ຍາມເຊົ້າຊ່ຳນີ້ເຮົາກະປ່ອຍ ບໍ່ເຊົ້າປານໃດເນາະ ສວຍ 7 ໂມງປາຍເນາະ 7 ໂມງຊິເຂົ້າ 8 ໂມງນີ້ແຫຼະ ແລ້ວເຮົາກະປ່ອຍບັດນີ້ ບັດຍາມແລງມາກະໄລ່ເຂົ້າຄອກເນາະ ຍາມແລງປະມານ 4 ໂມງ 5 ໂມງກະໄລ່ເຂົ້າຄອກ. ເຂົາຊິປ່ອຍໄປແລ້ວຍັງກິນນົມຢູ່. ເພິ່ນຕື່ນ ຕື່ນສຽງຜູ້ເຈົ້າ. ງົວທີ່ໄດ້ລູກວ່າງຫັ້ນເນາະ ທີ່ເຊີນຖ່າຍຄລິບວ່າເພິ່ນໄດ້ລູກ ນີ້ກໍໃຫຍ່ແລ້ວທຸກຄົນ ໄປແລ້ວ. ຍາມເຊົ້າກໍປ່ອຍ ຍາມແລງກໍມາໄລ່ເຂົ້າຄອກເນາະ. ເພາະວ່າຍາມແລ້ງຄືແນວນີ້ ເຮົາຕ້ອງປ່ອຍເພິ່ນໄປຫາກິນຕາມໃຈເນາະ. ຄັນຍາມໜາວແລ້ວກໍຜູກໄວ້ແຫຼະ. ຄັນເຮົາບໍ່ຜູກກໍຊິໄປຫາກິນເຂົ້າເນາະ. ຄັນຍາມນີ້ນະປ່ອຍໂລດ ເພາະວ່າເຮົາແລ້ວເຂົ້າແລ້ວນ້ຳແລ້ວ. ນີ້ ອັນນີ້ພີ່ນ້ອງ ອັນນີ້ຊິເປັນອັນໃບອັນເພິ່ນຈົດໆໄວ້ເນາະ ລວມທັງເບິດກະເປັນ 14,000 ລວມລາຄາເປັນ 14,000. ອັນນີ້ນີ້ເພິ່ນຊິຂຽນໃສ່ວ່າ ເສົາ 15 ຄູນ 15 ເນາະ. ອັນນີ້ຄວາມຍາວຂອງເສົາ ເສົາຍາວ 450 ມີຢູ່ເກົ້າຕົ້ນ. ຄວາມຍາວຂອງເສົາທີ່ມີອັນ 450 ນະ ເກົ້າຕົ້ນເນາະ. ແລະ ອັນນີ້ນະຊິເປັນລາຄາເນາະ ເປັນຕົ້ນລະ 1,125 ເນາະ. ນີ້ກໍເປັນຄ່າລວມ ລວມກະເປັນ 10,000 ແມ່ນບໍ່? 10,125 ບາດ ແມ່ນບໍ່ທຸກຄົນ? ອັນນີ້ນະເປັນເສົາຍາວ 4 ແມັດເນາະ. ອັນນີ້ 4 ແມັດນະ ສາມຕົ້ນ ຕົ້ນລະ 1,000 ສາມຕົ້ນກະ 3,000 ເນາະ. ອັນນີ້ນະຍົກເສົາ ຍົກເສົາ ອັນນີ້ 12 ຕົ້ນ ເພິ່ນເອົາຕົ້ນລະ 100 ຕົ້ນລະ 100 ບາດ 12 ຕົ້ນກໍຕົກຢູ່ 1,200 ເນາະ 1,200 ບາດ ແລະເພິ່ນມາລວມເບິດ ບາດນີ້ລວມທັງເບິດກໍຕົກຢູ່ 14,325 ບາດເນາະພີ່ນ້ອງ. ອັນນີ້ແຫຼະລາຄາເນາະ ແມ່ເພິ່ນຈ່າຍແລ້ວ ແຕ່ວ່າຕອນຈ່າຍນະບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ ເພາະວ່າສະເອີນໄປປ່ອຍງົວ ເພິ່ນຈົດໃສ່ ເອົາພີ່ນ້ອງໄປໄລ່ເບິ່ງເດີ ຖືກບໍ່ ຕາມທີ່ເພິ່ນໄລ່ມາເນາະ ອາດຊິຖືກຢູ່ດອກນະ. ຕອນນີ້ກະແລ້ວເບິດທຸກຕົ້ນແລ້ວພີ່ນ້ອງ ເອົາຂຶ້ນເບິດທຸກຕົ້ນເນາະ 12 ຕົ້ນ ແລ້ວແລ້ວ ລວມລາຄາຢູ່ 14,325 ບາດເນາະພີ່ນ້ອງ. ແມ່ຈ່າຍແລ້ວຮຽບຮ້ອຍເນາະ ຕອນຈ່າຍກະສະເອີນກະບໍ່ໄດ້ຖ່າຍເນາະ ເພາະວ່າສະເອີນໄປປ່ອຍງົວຕອນນັ້ນ ອີ່ແມ່ກຳລັງຈ່າຍເງິນ. ແລ້ວແລ້ວທຸກຄົນ ເອົາເປັນວ່າສະເອີນຊິໄດ້ຂໍໂຕຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງ ມື້ໜ້າພໍ້ກັນໃໝ່ ຢ່າລືມຝາກເປັນກຳລັງໃຈໃຫ້ນ້ອງເອີນສາວລາວເດີຈ້າ. ຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ເດີທຸກຄົນ. ສຳລັບມື້ນີ້ ກາບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.